ມັນຫັກແລ້ວເດ້ນີ້ນະ ຄານມັນນີ້ນະ ນີ້ ເຫັນບໍ່? ໂອ້ຍ ໂຕນີ້ມັນຫັກແລ້ວເດ້ ໂຕນີ້ນະ ນີ້ ໃຜໄປ? ຂ້ອຍ. ເຈົ້າບໍ່ໄປສອນນະ? ໂດຍ. ຫາກມາແຕ່ສອນນີ້ນະ ຊິເຮັດແນວໃດກິນບາດນີ້? ແກງ. ແກງເອົາ. ໂດຍ. ດີແນ່ ດີແນ່ແຕ່ ໂອ້ ນີ້ ເກືອບຕົກພີ່ນ້ອງເອີຍ. ຫາມື້ນີ້ ຫາມື້ນີ້. ໂດຍ. ເງິນສ່ວນຂາຍໜໍ່ໄມ້ໄດ້ນີ້ ເຈົ້າເອົາເອງບໍ່ລະ? ໃຫ້ແມ່. ໃຫ້ແມ່. ໂດຍ. ແລ້ວເຈົ້າໄດ້ເທົ່າໃດຊະ? ຂ້ອຍບໍ່ໄດ້ກໍໄດ້. ຮະ? ບໍ່ໄດ້ກໍບໍ່ເປັນຫຍັງ. ບໍ່ໄດ້ບໍ່ເປັນຫຍັງ. ໂດຍ. ໃຫ້ແມ່ເລີຍ. ໂດຍ. ໃຫ້ແມ່ເບິດເລີຍ. ເອົາເນາະ ນ້ຳພໍດີໄຫຼທາງ ໂທ້ ທາງພີ່ນ້ອງເອີຍ ຄາວດຽວຄຳວ່າຝົນຕົກນີ້ເນາະ. ມາ ຂຶ້ນມາເບິ່ງຕອນຝົນຕົກເຊົາເນາະ. ເມື່ອກີ້ນີ້ຕົກແຮງຈ້ຳພີ່ນ້ອງເອີຍ. ຫຼັງຈາກຝົນຕົກເຊົາແລ້ວ ເຮົາໄປເບິ່ງທີ່ຫຼັບທີ່ນອນຂອງນີ້ກ່ອນເນາະ ຄອບຄົວຂອງນ້ອງລັງເນາະ ຫຼືວ່ານ້ອງສາວບ່າວທິງຫັ້ນແຫຼະພີ່ນ້ອງເນາະ. ເປັນຄອບຄົວຂອງພໍ່ລາວແຫຼະ. ຕອນນັ້ນຍັງບໍ່ໄດ້ຊຸດໂຊມປານນີ້ເດ້ພີ່ນ້ອງເອີຍ. ຕອນນີ້ຊຸດໂຊມແຮງອີ່ຫຼີເນາະ. ເອົາ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ອັນນັ້ນເປັນຄອກງົວເນາະ ອັນວ່າລ້ຽງງົວຫັ້ນແຫຼະພີ່ນ້ອງເອີຍເນາະ ຄອກງົວ. ໂອ້ ສ່ວນທາງນີ້ເປັນຫ້ອງນ້ຳ ທາງບ່າວຈັນສ້າງໃຫ້ຫັ້ນແຫຼະພີ່ນ້ອງເນາະ. ອັນນີ້ກະເຄືອໝາກບວບ ໂອ້ ໝາກບວບໝາກອຶເນາະ ງາມດີ. ຍອດມັນໃສ່ແກງໜໍ່ໄມ້ ໂອ້ ແຊບເລີຍພີ່ນ້ອງເອີຍເນາະ. ເອົາຊະພີ່ນ້ອງ ໄປເບິ່ງນຳກັນເນາະ ບ່ອນຫຼັບບ່ອນນອນລາວເປັນໃດ ປຽກແຮງບໍ່ ນອນກັນຈັ່ງໃດເນາະ. ກະດົນເຕີບແລ້ວພີ່ນ້ອງເອີຍ ບ່າວບຸນກໍບໍ່ໄດ້ຖ່າຍທຳນ້ອງເພິ່ນ ຕັ້ງແຕ່ເພິ່ນເອົານ້ອງຜູ້ນ້ອຍໆນະ ຂີ້ມູກຍ້ອຍແຊະໆຢູ່ເນາະ. ຕອນນີ້ລາວກໍໃຫຍ່ເຕີບແລ້ວພີ່ນ້ອງເອີຍ. ໂອ້ ອັນນີ້ລາວເອົາພັບແບບສັງກະສີລົງມາຊີ້ເລີຍ ບໍ່ໃຫ້ມັນພະລະນີ້ເນາະ. ໂອ້ ເບິ່ງພີ່ນ້ອງເອີຍ ແຕ່ວ່າແບບນີ້ເລີຍ. ໂອ້ ເອົາ ພັບແບບນີ້ເລີຍ ເພາະວ່າມັນພະເຂົ້າເນາະ ຝົນມັນສາດເຂົ້າ. ອໍ ພີ່ນ້ອງເອີຍ ໂອ້ ເນາະ ມຸມ ໄປຄັກໄປແນ່ດີ. ໄປຊະ ດຽວໄປຫາທາງນ້ອງເພິ່ນກ່ອນ. ຫຼາຍຄູ່ຫຼາຍຄົນກະໃຫ້ມາຫານ້ອງເພິ່ນເນາະ. ເປັນເດັກລ້ຽງງົວ ໄປ ໂອ້ຍ ເນາະ ຫັກບໍ່ໄດ້ເຮືອນເຈົ້ານີ້ເນາະ. ໂອ້ໂຫ ປຽກເບິດບໍ່? ບໍ່ລະ. ໂອ້ ອັນນີ້ບ່ອນນັ່ງກິນເຂົ້າ ໝ່ອງນັ່ງຫຼິ້ນນີ້ເນາະ. ແຕ່ວ່າປຽກເບິດແລ້ວ ພັບມາຊີ້ເລີຍນີ້. ອໍ ຄືວ່າສັງກະສີໃໝ່ໆ ຄືຂາດໄວແທ້ບໍ? ຫຶ? ຄືຂາດໄວແທ້ລະ? ນະ ຕົກ ຫຼັງຈາກຝົນຕົກເຊົາເນາະ. ຍ້ອຍແຊະໆຢູ່ພີ່ນ້ອງເອີຍ. ໃສ ເປັນໃດລະ? ເອົາ ໜີບໄມກ່ອນ ໜີບ ເບິ່ງບ່າວໜີບໃຫ້ເດີ. ເອົາ ສະບາຍດີ FC ເພິ່ນດູ. ສະບາຍດີ. ບໍ່ໄດ້ໄປລ້ຽງງົວບໍ່ມື້ນີ້? ບໍ່. ຮະ? ພັກ. ພັກ. ໂດຍ. ເອົາ ໃຜໄປລ້ຽງແທນເຈົ້າ? ແມ່. ແມ່. ໂດຍ. ປົກກະຕິເຈົ້າບໍ່ໄປລ້ຽງ? ໂດຍ. ຈັກໂຕງົວ? ສອງໂຕ ລ້ຽງງົວເຂົາ. ສອງໂຕ ມັນຄືເປື້ອນແຮງແທ້ ແຕ່ບ່ອນອັນວ່າມັນຍ່າງຫຼິ້ນນະ ສອງໂຕ. ງົວສອງໂຕບໍ່ ຄອກນີ້ນະ? ຫຼາຍຢູ່ ແຕ່ວ່າງົວເຂົາ. ອໍ ງົວເຈົ້າເອງນະສອງໂຕບໍ່? ເອີ. ອໍ ອັນວ່າອັນຫຼາຍໂຕນີ້ງົວເພິ່ນບໍ່? ໂດຍ. ເຮົາຮັບຈ້າງລ້ຽງຊີ້ບໍ່? ໂດຍ. ເຮົາລ້ຽງເອົາລູກມັນບໍ່? ໂດຍ. ທັງເບິດຈັກໂຕນະ? ເບິດຫ້າ. ຮະ? ຫ້າ. ຫ້າໂຕ. ໂດຍ. ໂດຍ ໂດຍ ໂດຍ. ໂອ້ ຫັກໝົດແລ້ວເນາະ ເຮືອນເຈົ້ານີ້ເນາະ. ກະໂພງກະພາກນີ້ໄປໝົດແລ້ວ. ໂອ້ ອັນນີ້ຄືພັບມັນລົງມານີ້ ຝົນມັນພະເຂົ້າບໍ່? ໂອ້ ຕາຍ ຊິຫັກ ຊິຫຼຸດເບິດແລ້ວ. ຝົນມັນພະເຂົ້ານີ້ເນາະ. ໂອ້ ແກງນີ້ແມ່ນນ້ຳຍ້ອຍໃສ່ບໍ່ນີ້? ຮະ? ນ້ຳຍ້ອຍໃສ່ບໍ່? ເອົ້າ ມັນເຕັມເລີຍນະ. ເນາະ ໃສບ່ອນເຈົ້ານອນ? ນອນຢູ່ພຸ້ນ. ໂດຍ. ໃສ ພາລະບ່າວໄປເບິ່ງແດ່. ອັນນີ້ຕິບ່ອນເຈົ້ານອນນະ? ໂດຍ. ໂອ້ ມັນບໍ່ປຽກບໍ່? ປຽກນະ. ປຽກຢູ່. ໂດຍ. ໂອ້ ນອນບ່ອນນີ້. ໃສ ອັນ ບໍ່ໄດ້ມີອັນສາດປູອີກບໍ່? ຍັງ. ອັນນີ້ນະ ມີແຕ່ອັນເອົາອັນນີ້ປູ. ບໍ່ໄດ້ມີເສື່ອບໍ່? ບໍ່ໄດ້ມີອັນສາດປູອີກບໍ່? ຮະ? ບໍ່ມີ. ບໍ່ມີ. ໂດຍ. ອັນນີ້ບໍ່? ອັນເອົາຂັງລົງນະ ເວລານອນບໍ່? ໂດຍ. ເບິ່ງພີ່ນ້ອງເອີຍ ໄປເບິດເລີຍ ຫັກເບິດແລ້ວເນາະ. ປຽກເບິດເນາະ ບ່ອນນອນເນາະ. ໂດຍ. ວານນີ້ຝົນພະປຽກບໍ່? ປຽກໝົດ. ນອນບໍ່ໄດ້ຊ້ຳ. ນອນບໍ່ໄດ້ຊ້ຳ. ໂດຍ. ນອນບໍ່ໄດ້ເຮັດໃດບາດນີ້? ນັ່ງຢູ່ພຸ້ນ. ນັ່ງຢູ່ພີ້. ໂດຍ. ແລ້ວບ່ອນຢູ່ໃນນີ້ຈັກຄົນຈະນອນ? ສາມ. ສາມຄົນ. ແມ່ ໂດຍ ພໍ່ ນ້ອງບໍ່? ໂດຍ. ແຕ່ວ່າຄືວ່າແລ້ວ ລາວບັດເລີ່ມເປັນສາວແລ້ວເນາະ ມານອນນີ້. ໂດຍ. ແຕ່ກ່ອນນີ້ນອນຢູ່ນີ້ບໍ່? ບໍ່. ເຈົ້ານອນຢູ່ນີ້? ກໍນອນຢູ່ນີ້ຕະຫຼອດ. ນອນຢູ່ນີ້ຕະຫຼອດເລີຍ. ໂດຍ. ປຽກເປຍບໍ່ໄດ້ເນາະ. ໃຫຍ່ໄວຢູ່ເດ້ເພິ່ນກໍໄດ້. ຈື່ລາວບ່າວຢູ່ບໍ່? ບໍ່ຈື່. ຮະ? ບໍ່ ຈຳບໍ່ໄດ້. ບໍ່ຈື່ ກໍມາຕະຫຼອດ. ແຕ່ຂ້ອຍຈຳບໍ່ໄດ້. ຈຳບໍ່ໄດ້ຊ້ຳ. ໂດຍ. ແຕ່ກີ້ເຈົ້າກໍອັນຂີ້ມູກຍ້ອຍແຊະໆ ອຸ້ມນ້ອງປ້ອນເຂົ້າຫັ້ນເດ້ ແມ່ນບໍ່? ແມ່ນຢູ່ບໍ່? ອັນນ້ອງເຈົ້າຫິວນົມຫວາ? ບໍ່. ຮະ? ຈຳບໍ່ໄດ້ແຫຼະ. ເນາະ ອັນນີ້ເປັນບ່ອນນອນລາວພີ່ນ້ອງເອີຍເນາະ. ນອນຕັ້ງແຕ່ຮູ້ຈັກຄວາມພຸ້ນບໍ່ ມານອນບ່ອນນີ້ນະ? ໂດຍ ຕັ້ງໃຫຍ່ແລ້ວ. ໃຫຍ່ແລ້ວກໍເລີ່ມມານອນນີ້. ໂດຍ. ນອນບ່ອນນີ້ບາດນີ້ເນາະ ນອນບ່ອນຮັກໆນີ້ແຫຼະ. ມຸ້ງນີ້ຄືຊິແມ່ນຊື້ໃໝ່ນີ້ເນາະ. ບໍ່ຈັນຊື້. ຮະ? ບໍ່ຈັນ. ບໍ່ຈັນບໍ່? ໂດຍ. ລາວຫາກໍຊື້ມານີ້. ໂດຍ. ຊື້ມາມື້ວານນີ້. ຮະ? ແຕ່ກ່ອນບໍ່ໄດ້ກາງບໍ່? ຮະ? ແຕ່ກ່ອນບໍ່ໄດ້ ແຕ່ກີ້ບໍ່ໄດ້ກາງມຸ້ງບໍ່? ໂດຍ ບໍ່ໄດ້ກາງ. ເອົາມານັ່ງພີ້ລະ ມານັ່ງພີ້ ນັ່ງພີ້ໄວ້ ນັ່ງຫັນໜ້າມາຈັບເຈຍໄວ້. ເນາະ ຊິໄປຈື່ ຮະ? ນັ່ງຈັບເຈຍ ນັ່ງຈັບເຈຍ. ເນາະ ເອົາ ໂອ້ຍ ບ່າວກໍຢ້ານຫັກຄືກັນເດ້ແບບນີ້. ເຈົ້າພາຂີ້ຕານອນ ເຈົ້າບໍ່ຢຽບບໍ່ເທື່ອນີ້? ຮະ? ກໍບໍ່ຢຽບ. ບໍ່ຢຽບບໍ່? ມັນຊິຫັກ ມັນຊິຫຼຸບໍ່ໄດ້ນີ້. ໃຫ້ເສື້ອຜ້າເຈົ້າໄວ້ໃສຊະ? ອັນນີ້ບໍ່? ໄວ້ຢູ່ພຸ້ນນະ. ໄວ້ທາງນັ້ນບໍ່? ແຕ່ກ່ອນກາງ ແຕ່ວ່າບໍ່ຈັນບອກວ່າເອົາອອກ ຂ້ອຍກໍເລີຍເອົາອອກ. ແຕ່ກ່ອນຫ້ອຍໄວ້ນີ້. ໂດຍ. ຫ້ອຍໄວ້ເທິງຫົວໝ່ອງນອນເລີຍ. ໂດຍ. ບ່ອນນີ້ບໍ່ໄດ້ຮົ່ວບໍ່? ບໍ່. ຮະ? ບໍ່. ບໍ່ໄດ້ຮົ່ວປານໃດ. ໂດຍ. ເນາະ ໂອ້ ຟືນໄຟນີ້ຈຸຢູ່ນີ້ ໜຶ້ງເຂົ້າຢູ່ນີ້ເນາະ. ພີ່ນ້ອງເອີຍ ອັນນີ້ຄືບ່ອນນອນ ເປັນນ້ອງສາວບ່າວທິງເນາະ. ບ່າວທັງ. ບ່າວທັງບໍ່? ໂດຍ. ເອົ້າ ບ່າວທິງ ບ່າວທິງບໍ່ແມ່ນບໍ່? ບໍ່. ຮະ? ບໍ່ ເອົາ ບ່າວກໍຄື ເອົ້າ ບ່າວໃຫຍ່ກວ່າ. ທິງ ທິງ ທິງແລ້ວກໍທັງບໍ່? ໂດຍ. ແລ້ວກໍລັງບໍ່? ໂດຍ. ອ້າຍເຈົ້າບໍ່ໄປ ອ້າຍທັງບໍ່? ໄປຕອນອັນພີ່ນາງເຈົ້າປ່ວຍນະ ໄປຕອນອັນວ່າເຂົ້າໂຮງໝໍນະ ແມ່ນບໍ່? ໂດຍ. ເຈົ້າກໍໄປລະວ່າຕອນນັ້ນນະ? ບໍ່. ໂຮງໝໍເຊໂປນບໍ່ເຈົ້າໄປ? ໂດຍ. ແມ່ນລະວະ? ເນາະ. ຂ້ອຍໄປຍັງນ້ອຍໆ. ຮະ? ຂ້ອຍໄປຍັງນ້ອຍໆ ຈຳບໍ່ໄດ້ແລ້ວ. 2 ປີໄດ້ແລ້ວເນາະ. ເຈົ້ານະຈຳນ້າບ່າວບໍ່ໄດ້ ແຕ່ນ້າບ່າວຈຳເຈົ້າໄດ້ຄືເກົ່າເນາະ ເພາະວ່າໄປຕອນນັ້ນຂີ້ມູກເຈົ້າຍັງຍ້ອຍຢູ່. ເນາະ ປີນີ້ໃຫຍ່ແລ້ວພີ່ນ້ອງເນາະ. ຈັກປີລະປີນີ້? ບໍ່ຮູ້. ຖາມພໍ່ເຈົ້າດູ. ຮະ? ພໍ່ກໍບໍ່ຮູ້ລະ. ຮະ? ປະມານຈັກປີ ອັນລູກເຈົ້ານະ? 13 ປີບໍ່? 13 ປີນີ້ເນາະ. ອໍ ກະເປັນສາວ. ປົກກະຕິນີ້ແມ່ນໄປລ້ຽງງົວຊຸມື້ບໍ່? ໂດຍ. ໄປລ້ຽງຢູ່ໃສລະ? ຢູ່ປ່າ. ໂດຍ ບໍ່ຄ່ອຍໄດ້ຢູ່ເນາະ. ໂດຍ. ຄ່າໃຫຍ່ເລີ່ມໃຫຍ່ມານີ້ແມ່ນມີແຕ່ໄປລ້ຽງງົວ. ໂດຍ. ອັນງົວນີ້ເຮົາເອົາມາລ້ຽງຈັກປີລະ? ຈັກແລ້ວ ດົນລະ. ດົນລະບໍ່? ໂດຍ. ອໍ ແຕ່ກີ້ນີ້ເຮົາບໍ່ໄດ້ມີລະວ່າງົວເຮົາເອງນະ ແຕ່ວ່າເຮົາລ້ຽງເອົາລູກມັນລະວ່າ. ໂດຍ. ແລ້ວ ບໍ່ ມັນໄດ້ລະເຮົາແບ່ງກັນ. ໂດຍ. ງົວນີ້ເອົາມາແຕ່ໃສງົວນີ້? ຈັກຢູ່ບໍ່? ຢູ່ບ້ານອັນ ບ້ານ ບ້ານອາດອນ. ບ້ານອາດອນນີ້? ຢູ່ບ້ານອາໄລນ້ອຍ. ເອົາ ງົວສອງເຈົ້າບໍ່ນີ້ນະ? ງົວສອງເຈົ້າບໍ່? ນີ້ ບໍ່ແລ້ວ ງົວບ້ານອາໄລນ້ອຍເຈົ້າໜຶ່ງ ງົວບ້ານອາດອນເຈົ້າໜຶ່ງບໍ່ ຫຼືວ່າຈັ່ງໃດ? ໂດຍ. ງົວສອງເຈົ້າ. ອໍ ໂດຍ. ເປັນເດັກລ້ຽງງົວຕົວະນີ້. ໂດຍ. ໃຫ້ເດັກບ້ານໆ ເປັນເດັກລ້ຽງງົວ. ເຄີຍຟັງຢູ່ບໍ່ເພງນີ້? ບໍ່ເຄີຍ. ໂອ້ ເພງດັງຊິຕາຍ ເພງນີ້ນະ. ອັນເດັກລ້ຽງງົວນະ ໂອ້ ເຂົ້າກັນໂລດເດ້ນີ້. ຄັນຝົນບໍ່ຕົກນີ້ນອນຖືວ່າໂອເຄຢູ່ບໍ່? ບໍ່ປານໃດເນາະ. ໂດຍ. ບໍ່ປານໃດ. ຄັນວ່າຝົນຕົກມັນພະນີ້ມັນປຽກເບິດນີ້ເນາະ. ທາງນີ້ປຽກ. ກັບມັນພະທາງນີ້ເນາະ. ໂດຍ. ກັບມັນພະທາງນີ້ນະ. ມັນພະທາງນີ້ມັນຕີມານີ້. ມັນຫັກໄດ້ເດ້ນີ້ນະ ຄານມັນນີ້ນະ. ນີ້ ເຫັນບໍ່? ໂອ້ຍ ໂຕນີ້ມັນຫັກກັນເດ້ ໂຕນີ້ນະ. ນອນຢູ່ດີໆ ຫັກຖ້ວມລົງ ເຮັດໄດ້ນີ້. ເອີຍເນາະ. ຊື່ນ້ອງລັງ ພີ່ນ້ອງເນາະ 13 ປີ ກະສ່ຳກັນກັບເຂົາລ້ຽງໃຈດີ ແຕ່ຈິງເນາະ. ສ່ຳກັນ ເດັກນ້ອຍສ່ຳກັນເລີຍເນາະ. ອັນນີ້ຄືດົນເຕີບແລ້ວພີ່ນ້ອງ ບໍ່ໄດ້ຄ່ອຍເຂົ້າມາ ຕັ້ງແຕ່ອັນນີ້ ຕັ້ງແຕ່ວ່າສາວງາມເພິ່ນອັນນັ້ນພຸ້ນແຫຼະ ກໍບໍ່ໄດ້ຄ່ອຍເຂົ້າມາເລີຍເນາະ. ມາຢູ່ ແຕ່ວ່າເຮົາບໍ່ໄດ້ອັນນັ້ນ ບໍ່ໄດ້ຖ່າຍທຳເນາະ. ຕັ້ງແຕ່ເດັກໆນ້ອຍໆເຮົາກໍໄປ ກັບມາຮອບນີ້ບັດຊຸດໂຊມໝົດເລີຍເນາະ ເຮືອນຊານບ້ານຊ່ອງເນາະ ໜັກກວ່າເກົ່າ. ຄັນຝົນຕົກຍາມໃດນີ້ແມ່ນນັ່ງຢູ່ແຈນີ້ແຫຼະບໍ່? ຝົນຕົກບໍ່? ໂດຍ ນັ່ງຢູ່ບ່ອນນີ້. ຄັນມັນຕົກ ມັນຕົກເບິດຄືນກໍຊິບໍ່ໄດ້ນັ່ງເບິດຄືນບໍ່? ນັ່ງນະ ນັ່ງຢູ່ນີ້ຕະຫຼອດ. ຮະ? ນັ່ງຢູ່ນີ້ຕະຫຼອດ ຢາກເມື່ອຍກໍຢາກນອນຢູ່ພຸ້ນ. ຢາກນອນ. ເອົ້າ ເຮົາບໍ່ເຂົ້ານອນນີ້ບໍ່? ບໍ່ເຂົ້ານອນນີ້ບໍ່? ບໍ່. ເປັນຈັ່ງໃດ? ອາຍລະ. ອາຍລະ? ອາຍ ອາຍຫຍັງນະ? ພໍ່ກັບແມ່ຄືກັນ. ອາຍ ຂ້ອຍໃຫຍ່ແລ້ວ. ໃຫຍ່ແລ້ວອາຍ. ໂດຍ. ແບບວ່າເຮົາບໍ່ກ້ານອນໃກ້ແບບວ່າພໍ່ໃກ້ແມ່ແລ້ວເນາະ. ໂດຍ. ເຮົາໃຫຍ່ຊ່ຳນີ້ແຫຼະເນາະ. ໂດຍ. ກໍເລີຍມັນປຽກຊ່ຳໃດກໍນັ່ງຢູ່ນີ້. ໂດຍ. ໃຊ້ໂຄມບໍ່ໄຕ້ເອົາຕອນຄືນນີ້? ໂດຍ. ເອົາ ວ່າມີໄຟຟ້າຢູ່. ໄຟຟ້າມີຢູ່ແມ່ນບໍ່? ມີແຕ່ມີດອກອັນໜຶ່ງ. ມີດອກດຽວ. ໂດຍ. ມັນຫັກມັນນັ້ນໝົດເລີຍເນາະ. ອັນນີ້ເປັນເຊຍທີ່ວ່າຕໍ່ອອກມາຊື່ນີ້ນະ ແຕ່ວ່າມັນ ຖ້າວ່າຄືມັນນັ້ນກໍໄຫຼລົງນາໄດ້ນີ້ນະ ມັນຄ້ອຍເດ້ ມັນຄ້ອຍລົງນັ້ນໄດ້ນີ້ນະ. ແຕ່ວ່າອັນແຖວນີ້ນະບໍ່ໄດ້ຄ່ອຍຮົ່ວເນາະ. ມີໝ່ອງຮົ່ວນີ້ທາງນີ້ກັບອັນທາງໜ້າເນາະ. ຝົນມັນພະມັນສາດເຂົ້າມານະພີ່ນ້ອງເອີຍ. ເມື່ອຍບໍ່ໄປລ້ຽງງົວ? ເມື່ອຍ. ເມື່ອຍ. ໂດຍ. ຫຼັກໆນີ້ມີແຕ່ເຈົ້າທີ່ໄປລ້ຽງ. ໂດຍ. ໄປແຕ່ລະມື້ນີ້ກັບມາຄ່ຳບໍ່? 4 ໂມງ. 4 ໂມງແລງ. ໂດຍ. ຕອນເຊົ້າເດ້ອະ? ໂດຍ 11 ໂມງ. 11 ໂມງເຮົາອອກ. ໂດຍ. ອໍ ໄກບໍ່ໄປແຕ່ເກົ່າ? ໄກ ໄປຢູ່ພູພຸ້ນ. ໄປຢູ່ພູພຸ້ນ. ໂດຍ. ມີໝູ່ໄປຢູ່ບໍ່? ມີຢູ່ ແຕ່ວ່າເຂົາໄປລ້ຽງແມ່ເຂົາເລີຍ ພໍ່. ອໍ ອັນເດັກນ້ອຍນີ້ມີແຕ່ເຈົ້າບໍ່ລ້ຽງ? ໂດຍ. ສ່ວນວ່າໝູ່ແບບໄປລ້ຽງນຳກັນນີ້ມີແຕ່ເປັນພໍ່ແມ່ແລ້ວເນາະ? ໂດຍ. ອໍ ໂດຍ. ຖືເຂົ້າໄປບໍ່? ບໍ່. ເອົ້າ ເຮົາບໍ່ຢາກເຂົ້າບໍ່ຊະ? ອົດ. ອົດເອົາ. ໂດຍ. ເຮົາຄືອົດ ຄືບໍ່ຖືໄປ? ມັນເຄີຍແລ້ວ. ບາງເທື່ອງົວໄປໄກຊິໄດ້ ເຮົາຊິບໍ່ຢາກເຂົ້າບໍ່? ງົວໄປໄກ ມັນບໍ່ຢາກມາຊິ. ກໍອົດເອົາແຫຼະ. ອົດເອົາ. ໂດຍ. ເຮົາຄືບໍ່ຫໍ່ເຂົ້າໄປນຳ ແບບວ່າເອົາໄປແລ້ວເຮົາຢາກຕອນໃດກໍ ແຕ່ແມ່ເຂົາບໍ່ໄດ້ເອົາຫໍ່ນະ. ຢ້ານວ່າເຮົາ ເວລາເຮົາຢາກເຂົ້າແຮງໆແຫຼະ ຈົກມາຈ້ຳແຈ່ວກິນພໍມີແຮງເນາະ. ເອົາ ສະໄໝລະບ່າວໄປລ້ຽງງົວແຕ່ກີ້ນັ້ນ ຫໍ່ເຂົ້າໄປກິນນຳໄດ໋. ເພາະວ່າມັນຢາກເຂົ້າເດ້ ໄປເພື່ອຊິມາແຕ່ລະມື້. ເຮົາອອກກໍຊິໄດ້ປະມານ 10 ໂມງ ອອກຈາກອັນວ່າ ເອົາງົວອອກຈາກຄອກ ປ່ອຍອອກນະ ປະມານ 4 ໂມງກໍເຂົ້າມາ. ແຕ່ງົວມັນໄປໄກເດ້. ໄກ. ງົວ ງົວຫຼາຍ ບັດນີ້ງົວປະມານ 30 ບາດນີ້. ແຕ່ວ່າສອງຄົນໄປລ້ຽງນະ ເກືອບເອົາບໍ່ກຸ້ມພຸ້ນນະ. ງົວມັນຫຼາຍເນາະ ມັນຫາກິນເຂົ້າຄົນໃດ ທາງນັ້ນຍັງລ້ຽງຍາກ. ແຕ່ວ່າທາງນີ້ລະວັງ ລະວັງມັນກິນຫຍັງທາງນີ້? ງົວ ກິນເຂົ້າ ກິນມັນ. ມັນມັນກິນບໍ່? ກິນແຫຼະ. ເຂົ້າແລ້ວກໍມັນເນາະ. ໂດຍ. ເຂົ້າໄຮ່ເນາະ. ໂດຍ. ໂດຍ. ອັນນີ້ກະເປົາຫຍັງຊັ້ນນີ້ນະ? ເປົາເຄື່ອງ. ເຄື່ອງເຈົ້ານັ້ນບໍ່? ໂດຍ. ຫ້ອຍໄວ້ຊີ້ເລີຍ. ອັນນີ້ຄືມີທິງ ທັງ ລັງ ແລ້ວແມ່ນຫຍັງບາດນີ້? ແຕ່ວ່າບໍ່ຮູ້ຈັກລະ. ເອົ້າ ນ້ອງເຈົ້ານະ ຍັງຢູ່ນີ້ມີແຕ່ປຶຍ ປຶຍ ປຶຍນີ້ຜູ້ຊາຍບໍ່? ຜູ້ຍິງ. ຜູ້ຍິງກັບນ້ອງຫຼ້ານີ້ເນາະ. ຜູ້ນ້ອງຫຼ້ານີ້ຈັກປີລະ? 2 ປີບໍ່? ບໍ່ຈັກແຫຼະ ຂ້ອຍບໍ່ຮູ້. ຖາມພໍ່ເຈົ້າດູ. ບ້າ ເສຍບໍ່ປຶຍຫະ? ຮະ? ໄປເສຍອາຍຸບໍ່ປຶຍ? 2 ປີປາຍ ແມ່ນແລ້ວເນາະ ເພາະວ່າຊ່ວງນັ້ນ ນັ້ນເດ້ ໄປມາພີ້ມາໜ້າມາ ນະ ໝ່ອງອັນວ່າເຈົ້າອຸ້ມນ້ອງເຈົ້າ ອັນວ່າຫິວນົມແລ້ວເຈົ້າເອົານ້ຳໃຫ້ກິນນະ. ວ່າຍັງຈຳໄດ້ຢູ່ນີ້ ນີ້ເຈົ້ານັ່ງຢູ່ນີ້ ນີ້ ແມ່ນບໍ່? ນີ້ ເຈົ້າບໍ່ມີອັນວ່າອັນນັ້ນເດ້ ເຈົ້າເອົາເຂົ້າຕົ້ມເຂົ້າເດ້ໃຫ້ກິນເນາະ ນັ່ງຢູ່ນີ້ເດ້. ແຕ່ວ່າຕອນນັ້ນນັ້ນບໍ່ໄດ້ຫັກພັບລົງຊີ້ ບາດນີ້ລະມຸງໃໝ່ລະມັນນັ້ນເບິດແລ້ວເນາະ. ໂອ້ ຜຸພັງໝົດແລ້ວເນາະ. ຍອດໝາກບວບເດັດມາຍັງຊະນີ້ ວ່າຊິເຮັດກິນບໍ່? ວ້າ ແກງໃສ່ໜໍ່ໄມ້ແຊບແທ້ເດ້ນີ້. ຄັກເດ້ແກງໃສ່ໜໍ່ໄມ້ນີ້. ເອົ້າ ເອົ້າ ຊິກິນ. ຕ້ອງແກງໃສ່ໜໍ່ໄມ້ຈັ່ງແຊບ. ເຈົ້າໄປລ້ຽງງົວນີ້ຫາໜໍ່ໄມ້ມານຳບໍ່? ຫາໜໍ່ໄມ້. ເອົາມາຂາຍນີ້ບໍ່? ໂດຍ. ຫ້ອຍຂາຍບ່ອນເກົ່າເດ້ເນາະ. ຂາຍຖົງເທົ່າໃດດຽວນີ້? ຖົງ 20. ຖົງ 20. ໂດຍ. ຂາຍຫຼາຍແຕ່ບໍ່ຖົງ 20? ຫຼາຍ ເຕັມແຕ່ລະ. ຮະ? ເຕັມຖົງຢາງ. ເຕັມຖົງຢາງ. ເນາະ ເອົາ ແຕ່ກ່ອນທາງນັ້ນກະເປັນເຮືອນຊຸດ ເຮືອນຮ້າງໂຊມຄືກັນ ເນາະ ທາງເຮືອນຫ້ວຍຍອງ. ແຕ່ວ່າທາງນັ້ນດີແລ້ວເນາະ ທາງນັ້ນດີແລ້ວ ແຕ່ວ່າທາງນີ້ແຫຼະບາດ ຊຸດໂຊມລົງບາດນີ້ ສ້ອມແຊມກໍຄືເວົ້າຫັ້ນແຫຼະ ມັນໄມ້ຕອກຂອກຕາມັນຫາຍາກເນາະ ມັນບໍ່ມີ. ໂອ້ ອັນນີ້ບ່ອນໄວ້ຂອງກິນບໍ່? ໂດຍ. ໄດ້ຫຍັງກິນນີ້? ໄດ້ປາ. ໝົກປາ. ໂດຍ. ແມ່ນບໍ່? ໂອ້ ໝົກປາພີ່ນ້ອງເນາະ. ນີ້ ອັນນີ້ໝົກຮວກ ແມ່ນບໍ່? ນີ້ໆໆ ຍັງທັນໄດ້ສຸກຕິນີ້? ໂດຍ. ຂ້ອຍເມືອແຕ່ຫາ. ຮະ? ຂ້ອຍເພິ່ງເມືອແຕ່ຫາ. ໃຜໄປ? ຂ້ອຍ. ເຈົ້າບໍ່ໄປສອນນະ? ໂດຍ. ຫາກມາແຕ່ສອນນີ້ນະ. ຊິເຮັດໃຫ້ໄດ້ກິນບັດນີ້? ເອົາແກງ. ແກງເອົາ. ໂດຍ. ຮູ້ຢູ່ບໍ່ວ່ານ້ຳຮວກຫຍັງ? ຮູ້ແຫຼະ. ຮະ? ຮູ້ແຫຼະ ຮູ້ພາສາລາວ. ມັນກິນໄດ້ຢູ່ບໍ່? ກິນໄດ້. ອ້າວ ຢ້ານມັນເປັນ ມັນມີນ້ຳຮວກອັນຜີເບື່ອນຳໃດ໋. ນ້ຳຮວກຂີ້ຄັນຄາກຊີ້. ມັນມີຫຼາຍນ້ຳຮວກຄືກັນເດ້ເນາະ ຮວກທີ່ວ່າມັນກິນບໍ່ໄດ້ເດ້ ລູກອອດເນາະ. ໂດຍ ແຖວນີ້ນີ້ແມ່ນຝົນຕົກນີ້ຢູ່ບໍ່ໄດ້ເດີ ແຖວນີ້ເນາະ. ໂດຍ. ມັນຫັກແດ່ກໍແມ່ນ ປຽກແດ່ກໍແມ່ນເນາະ ມັນຮົ່ວເບິດເລີຍແຖວນີ້. ດີແນ່ ດີແນ່ແຕ່ ໂອ້ ນີ້ ເກືອບຕົກພີ່ນ້ອງເອີຍ. ດີແນ່ແຕ່ຊ່ວງນີ້ເນາະ ດີແນ່ນະ. ໂອ້ ເກືອບແມ່ນລຸລົງກີ້ນີ້. ໂອ້ ນີ້ເດ້ ມັນອ່ອນອັນລົງເລີຍກີ້ນີ້. ຕາຍຄັກ. ຕົກໃຈ. ຕົກໃຈກັນແລ້ວເນາະ. ໃຫ້ຊິສຸມໄຟຂົ້ວນີ້ບໍ່? ໃຫ້ເຈົ້າບໍ່ຊິເຮັດລະ? ຈະເຮັດຫຍັງ? ຮະ? ຍັງບໍ່ທັນຕົ້ມ. ຊິຈຸໄຟແລ້ວຫວາ? ບໍ່ ຍັງກິນເຂົ້າອີ່ມແລ້ວ. ກິນອີ່ມແລ້ວ. ໂດຍ. ອັນນັ້ນກະເປົາຫຍັງ? ກະເປົາເຂົ້າບໍ່? ໂດຍ. ຫຶ? ໂດຍ. ຍັງເຫຼືອຈັກເປົາເຂົ້າ? ສອງ. ເຫຼືອສອງເປົາ. ໂດຍ. ເຂົ້າສານບໍ່ ຄືເຂົ້າເປືອກ? ເຂົ້າທັນໄດ້ສີບໍ່? ສີແລ້ວ. ຈະບໍ່ໄດ້ຈັບບໍ່? ຮະ? ສີແລ້ວ. ສີແລ້ວເນາະ. ໂດຍ. ເພາະວ່າໂຮງສີກໍເພິ່ນຊື້ມາຕັ້ງໄວ້ນີ້ ຍັງສີໄດ້ຢູ່ເດ້ເນາະ. ສີໄດ້ຢູ່. ຊຸມື້ນີ້ຍັງສີ ມີຄົນສີຢູ່ເນາະ? ມີ. ໃຜມີເຂົ້າກໍສີເນາະ. ໂດຍ. ຖ້າບໍ່ມີກໍບໍ່ໄດ້ສີ. ເນາະ ເອົາມາຫາທາງນ້ອງລັງເນາະ ມື້ນີ້ເນາະ ເດັກລ້ຽງງົວເນາະ ບໍ່ແມ່ນເດັກລ້ຽງແກະເດ້. ມີທັງເດັກລ້ຽງງົວ ເດັກລ້ຽງແກະເນາະ. ອັນນີ້ນ້ອງລັງລ້ຽງງົວເນາະ ສາວນ້ອຍຕາກຝົນພີ່ນ້ອງເອີຍເນາະ ນອນຢູ່ຫັ້ນແຫຼະ ນອນຕາກຝົນຫັ້ນ. ຖ້າວ່າຝົນບໍ່ຕົກ ບໍ່ເຊົາກໍນັ່ງຢູ່ເຈຫັ້ນຕິ. ນັ່ງຕຸ້ມຜ້າແຫຼະເນາະ. ໂດຍ. ເອົາ ຕອນບໍ່ຈັນທັນໄດ້ຊື້ມຸ້ງມາໃຫ້ ເຈົ້າບໍ່ໄດ້ກາງບໍ່? ກາງຢູ່. ມີມຸ້ງໂຕເກົ່າຢູ່? ບໍ່ ຕອນທີ່ເຂົາຍັງບໍ່ຊື້ ເຂົາຍັງບໍ່ກາງ. ບໍ່ມີບໍ່? ໂດຍ. ອໍ ບ່ອນນີ້ນີ້ ບ່ອນພໍ່ກັບແມ່ນອນນີ້ເນາະ. ໂດຍ. ບ່ອນມຸ້ງ ລາວນະນອນຫັ້ນເນາະ. ໝ່ອງນອນເພິ່ນ ອັນນີ້ຄືສະພາບຕອນຝົນບໍ່ໄດ້ຕົກຊື່ໆເດ້ ຝົນຕົກເຊົາຊື່ໆເດ້ພີ່ນ້ອງ. ແຕ່ວ່າສະພາບຝົນຕົກຄືມື້ວານນີ້ເນາະ ມື້ວານນີ້ມັນມີລົມເດ້. ໂດຍ. ວານນີ້ລົມແຮງ. ລ້ຽງງົວບໍ່ວານນີ້? ບໍ່. ບໍ່ໄດ້ໄປ. ໂດຍ. ມື້ນີ້ໃຜນະໄປແທນ? ອ້າຍ? ແມ່. ຮະ? ວ່າຈັນໃຫ້ຢູ່ເຮືອນ. ເພິ່ນໃຫ້ຢູ່ກ່ອນເນາະ. ໂດຍ. ໂດຍ. ລ້ຽງງົວກະປຽກເປື້ອນແຫຼະ ເປື້ອນໄດ໋ຍາມນີ້ ຝົນຕົກດິນເນາະ ປຽກເບິດແຫຼະ. ບໍ່ໄດ້ກັ້ງກັນຈ້ອງບໍ່ເຮົາໄປ? ມີແລ້ວ. ຈະກັ້ງຢູ່ບໍ່? ກັ້ງຢູ່. ເວລາໄປລ້ຽງງົວນະ. ໂດຍ. ແຕ່ກໍປຽກຄືເກົ່າເນາະ. ປຽກນະ. ຄຳຝົນຕົກມັນນັ້ນນະ ລ້ຽງງົວ. ເອົາ ກະມີແຕ່ວ່າເປັນກຳລັງໃຈໃຫ້ທາງຄອບຄົວລາວພີ່ນ້ອງເອີຍເນາະ. ແລ້ວກະບໍ່ມີນະພີ່ນ້ອງເອີຍ ກະດົນນານນະ ບໍ່ມີຫຍັງ ຫາຢູ່ໄມ້ມາຊອນມັນກະບໍ່ມີເນາະ ແຖວນີ້ຄືຮູ້ຫັ້ນແຫຼະ ມັນເປັນໄມ້ອັນນັ້ນໝົດແຫຼະ ມັນບໍ່ມີໄມ້ແລ້ວສະໄໝນີ້ ເພິ່ນຫຼຸດໄຖບຸກເບີກໄວ້ແລ້ວເນາະ. ແຖວປ່າເຈົ້າໄປລ້ຽງງົວ ມີປ່າໄມ້ຢູ່ບໍ່ລະ? ມີ ແຕ່ວ່າປ່າເຂົາປ້ອງກັນໄວ້ຢູ່. ອໍ ເພິ່ນບໍ່ໃຫ້ຕັດເນາະ ບໍ່ໃຫ້ ຕັດ ໂດຍ. ມັນເປັນຂອງສະຫງວນເນາະ ໂດຍ ເພິ່ນສະຫງວນໄວ້ ເພິ່ນບໍ່ໃຫ້ຕັດ ໂດຍ. ເອົາ ເພິ່ນມາແຕ່ສອນລູກຮວກເນາະ. ນີ້ແຫຼະ ເຄື່ອງເຮັດຢູ່ເຮັດກິນລາວກໍໄດ້. ນ້ຳຝົນນີ້ຕົ້ມໄວ້ກິນບໍ່? ໂດຍ. ຮະ? ເຮັດອາຫານ. ຕົ້ມໄວ້ໃຊ້ບໍ່? ເອົ້າ ກຳລັງມືດມາອີກແລ້ວນີ້ເນາະ. ໂອ້ ກຳລັງປ່ອຍໆຢູ່ຕອນນີ້. ນີ້ແຫຼະ ເວລານັ້ນມັນພະມານີ້ເນາະ. ພະມານີ້ແລ້ວນີ້ ໄປບໍ່ໄດ້. ຄຳວ່າຄືບໍ່ມີອັນນີ້ຂັງກະແນມ ຍາມຕອນເວັນນີ້ກະແນມເຫັນເດ້ນີ້ ແຕ່ວ່າຕອນຄືນນະບໍ່ເຫັນເນາະ. ໂດຍ. ພີ່ນ້ອງເອີຍ ມາ ມື້ນີ້ມາຢ້ຽມມາຢາມທາງນ້ອງເພິ່ນ ເປັນມື້ແລກເນາະ. ມາຖ່າຍໃຫ້ FC ເພິ່ນໄດ້ຮັບໄດ້ຊົມເນາະ. ໄປຊະ ມີແຕ່ວ່າໄປຫາເບິ່ງໝີ່ກ່ອນ ພໍໄດ້ຕົ້ມສົດຮ້ອນໆເນາະ. ໄປລະ ນະ ໄປຍ່າງກ່ອນເຈົ້າ ວ່າຢ້ານຕົກ ກິນນີ້ເກືອບນີ້. ໂອ້ຍເນາະ ຄົນຕຸ້ຍນີ້ຈະຂຶ້ນມາກໍໄດ້ພີ່ນ້ອງເອີຍເນາະ. ໄປ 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 ໂອ້ຍ ອັນນີ້ກໍຝົນຕົກມາໜ້ອຍດຽວແມ່ນໂກນໂລດເນາະ. ອັນນີ້ເພິ່ນຫາກະຖົມໄດ້ນີ້ນະ ຍັງມື່ນ ແບບວ່າເປັນໂສກຄາວດຽວອັນນີ້ນະ. ຮຶບ ຮຶບ ໂອ້ ບ່ອນນີ້ບໍ່ ບ່ອນຫ້ອຍໜໍ່ໄມ້ເຈົ້າ? ໜໍ່ໄມ້ເຈົ້າບໍ່ລະ? ໂດຍ ໜໍ່ໄມ້ໃຜອະ? ພຸ້ນໜໍ່ໄມ້ຂ້ອຍ. ໃຜໜໍ່ໄມ້ເຈົ້າ? ຕົວນີ້ຂອງໃຜ? ລູກ. ຮະ? ຈັກ. ອໍ ອັນນີ້ຂອງເຈົ້າ? ໂດຍ. ໂອ້ ຂາວເດ້ພີ່ນ້ອງ ໜໍ່ໄມ້ໄລ່ເດ້ເນາະ. ອໍ ອັນນີ້ນີ້ແມ່ນຖົງ 20 ພັນ. ໄປຫາເຊົ້ານີ້ບໍ່ ຫຼືວ່າວານນີ້? ຫາມື້ນີ້. ຫາມື້ນີ້? ໂດຍ. ເງິນສ່ວນຂາຍໜໍ່ໄມ້ໄດ້ນີ້ ເຈົ້າເອົາເອງບໍ່ລະ? ໃຫ້ແມ່. ໃຫ້ແມ່? ໂດຍ. ແລ້ວເຈົ້າໄດ້ເທົ່າໃດຊະ? ບໍ່ໄດ້ກໍໄດ້. ຮະ? ບໍ່ໄດ້ກໍບໍ່ເປັນຫຍັງ. ບໍ່ໄດ້ບໍ່ເປັນຫຍັງ. ໂດຍ. ໃຫ້ແມ່ເລີຍ. ໂດຍ. ໃຫ້ແມ່ເບິດເລີຍ. ໂດຍ. ເນາະ ຄືແບບວ່າຂາຍຫຍັງກໍຢ່າບໍ່ ມີແຕ່ວ່າໃຫ້ທັງແມ່ໄວ້. ໂດຍ. ເອົາໄວ້ຊື້ຫຍັງລະ? ແມ່ບໍ່? ເງິນຫຍັງ? ເງິນຂ້ອຍ. ເງິນຄືເຈົ້າຂາຍໜໍ່ໄມ້ໄດ້ນີ້. ຂ້ອຍກໍຄົບແລ້ວຊື້ສະບູ ຂ້ອຍກໍມາໃຫ້ແມ່ໝົດ. ຕົວນີ້ຂອງໃຜຕົວນີ້? ຮະ? ບໍ່ ຂອງເຈົ້າມີຖົງດຽວນີ້? ມັນໝົດແລ້ວ. ໂດຍ ໂດຍ ແຕ່ຂາຍຖົງ 20 ພັນ ງາມຢູ່ພີ່ນ້ອງເອີຍເນາະ. ຄັກໆໆ ແຕ່ຕົວນີ້ບໍ່ຮູ້ວ່າຂອງໃຜເນາະ. ຂາຍສາມກະຕຸບນ້ອຍເນາະ. ແຕ່ກ່ອນມີແຕ່ຕຸບນີ້ເຫຼືອວະ? ໂດຍ. ມີແຕ່ຕົວນີ້. ຕົວນີ້ເຮັດໃໝ່ຕົວນີ້. ມັນຫຼາຍບໍ່ ຄືໄດ້ເຮັດສາມອັນພຸ້ນບັດນີ້? ໂດຍ ຫຼາຍ. ແຕ່ກ່ອນນະຂາຍຫຍັງຄືຫຼາຍອັນແທ້ ຄືຂາຍເຮັດຕູບສອງອັນ? ຫຶ? ຂາຍໜໍ່ໄມ້. ຂາຍໜໍ່ໄມ້ນີ້. ໂດຍ. ເພີ່ມຕູບອີກບັດນີ້. ເນາະ ເອົາ ມາ ນີ້ ເບິ່ງ ຫາເບິ່ງກ່ອນ ຫາມີໃຫ້ເພິ່ນຕົ້ມສົດກ່ອນ ພີ່ນ້ອງເອີຍ. ໂອ້ຍ ກ່ອງປຽກເບິດລະ ເອົ້າ ໄວ້ຕົ້ມເນາະ ປຽກເບິດເລີຍເນາະ. ຫຼາຍຢູ່ເດ້ຫະ. ໄປສາ ມີແຕ່ວ່າມື້ໜ້າມື້ໃນຊິມາຫາໃໝ່ເດີ. ໂດຍ. ໂດຍ ອ່ະ ສະບາຍດີລະ. ສະບາຍດີ. ມາເຂົ້າໄມ້ກ່ອນ ໄປຂຶ້ນເລີຍບັດນີ້ເດີ ເມືອກ່ອນ. ໂອເຄ ເອົາຊະພີ່ນ້ອງເດີ ນີ້ເດ້ ມອງມຸມນີ້ກະ ນີ້ແຫຼະ ນີ້ເນາະ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາເດີເນາະ ພົບເຈີກັນໃໝ່. ຂອບຄຸນ ຂອບຄຸນໃຫ້ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ ມາຫາທາງຄອບຄົວພໍ່ ບໍ່ຖິ້ງກະທັງນັ້ນແຫຼະ ພີ່ນ້ອງເອີຍເນາະ. ໄປ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ ພົບເຈີກັນໃໝ່ພີ່ນ້ອງ ບາຍບາຍ ສະບາຍດີ.